ໄປທີ່ປະກາດການຈັດຕັ້ງພະນັກງານຂັ້ນຄຸ້ມຄອງເຕັກໂນໂລຊີ ແລະ ການສື່ສານຂອງສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານໃນຫຼາຍຕຳແໜ່ງ. ພິທີປະກາດການຈັດຕັ້ງພະນັກງານຂັ້ນຄຸ້ມຄອງເຕັກໂນໂລຊີ ແລະ ການສື່ສານ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ທີ່ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ພາຍໃຕ້ການເປັນປະທານຂອງທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີ, ຫ້ອງການ, ກົມ, ສະຖາບັນ ແລະ ຂະແໜງການອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ ທ່ານ ມະໂນທອງ ວົງລໍຄຳ ຮັກສາການຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີເລກທີ 430/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ໄຊສົງຄາມ ພານຸວົງ ເປັນຫົວໜ້າສະຖາບັນຄົ້ນຄວ້ານຳໃຊ້ເຕັກໂນໂລຊີອັດສະລິຍະ, ດຳລັດເລກທີ 429/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ພູທອງ ສີສະຫວັດ ເປັນຫົວໜ້າສູນຂໍ້ມູນແຫ່ງຊາດ, ດຳລັດ 429/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານນາງ ພານຸລັກ ສີລາເພັດ ເປັນຫົວໜ້າກົມກວດກາ, ດຳລັດເລກທີ 428/ນຍ ລົງວັນທີ 24 ມິຖຸນາ 2024 ວ່າດ້ວຍການແຕ່ງຕັ້ງທ່ານ ຈັນທະວີພອນ ເຄືອຄຳວອນ ເປັນຫົວໜ້າກົມໄປສະນີ, ດຳລັດເລກທີ 431/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ປະລິນຍາ ພົມວິເສດ ເປັນຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ຫັນເປັນດິຈິຕອນ, ດຳລັດເລກທີ 425/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ມະໂນທອງ ວົງລໍຄຳ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ, ດຳລັດເລກທີ 427/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານນາງ ສິລິລັກ ໄຊຍະບຸນຊູ ເປັນຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ. ໂອກາດນີ້ ທ່ານ ບໍ່ວຽງຄຳ ວົງດາລາ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້, ພ້ອມທັງຍົກໃຫ້ເຫັນແນວທາງນະໂຍບາຍຂອງພັກ ແລະ ລັດຖະບານ ກໍຄືຈຸດປະສົງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນຕ່າງໆ ໃນແຕ່ລະໄລຍະ. ພ້ອມນີ້ທ່ານຍັງໄດ້ມີຄຳເຫັນໂອ້ລົມເພື່ອໃຫ້ທິດຊີ້ນຳນຳພາຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ຂົງເຂດວຽກງານຂອງຕົນໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ.